ໂດຍ ສະບາຍດີ ສະບາຍດີສາວບຸນປຽງ ສາວລາວເນາະ ສະບາຍດີ FC ເບິດທຸກຄົນເດີ້. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເນາະທຸກຄົນ. ມາເປີດພາບມື້ນີ້ກໍຢູ່ເຮືອນສາວໂສດເປີດໃຈເນາະ. ສາວໂສດຄົນນີ້ສາວບຸນປຽງກໍມາເປັນຄັ້ງແລກ ຫຼືວ່າຄັ້ງທຳອິດເນາະທຸກຄົນເນາະ. ຊື່ສຽງຮຽງນາມ ຫຼືວ່າຄວາມເປັນໄປເປັນມາເນາະ ຄວາມຮູ້ສຶກເປັນແນວໃດ ຄືວ່າອອກມາເປີດໃຈ. ທາງສາວບຸນປຽງເອງກໍຊິຂໍອະນຸຍາດໂອ້ລົມ ຫຼືວ່າຖາມເທື່ອດຽວເນາະທຸກຄົນເນາະ. ມື້ນີ້ກໍເຂົ້າມາເປັນຄັ້ງແລກຫັ້ນແຫຼະທຸກຄົນ. ແນວໃດກໍຝາກເປັນກຳລັງແຮງໃຈໃຫ້ແດ່ເດີ້ ຝາກກົດໄລກົດແຊເນາະ ກົດຕິດຕາມໃຫ້ສາວບຸນປຽງແດ່ເດີ້ທຸກຄົນເດີ້. ສຳລັບຊ່ອງທາງຕິດຕໍ່ສາມາດທັກຫາສາວບຸນປຽງໄດ້ທາງເຟສ ແລະກະລາຍເດີ້ທຸກຄົນ. ໂດຍ ເຮືອນຂອງເພິ່ນກໍຊິຢູ່ແຄມທາງເລີຍເນາະທຸກຄົນເນາະ ເປັນທາງໃຫຍ່ນີ້ແຫຼະເນາະ ທາງໃຫຍ່ຂອງບ້ານ ແຕ່ວ່າມັນຍັງເປັນທາງຍາງຢູ່ເນາະທຸກຄົນ. ໂດຍ ເພິ່ນກໍຊິນັ່ງສຳພາດຢູ່ຫັ້ນແຫຼະທຸກຄົນເອີຍ ເຫັນແຕ່ຂ້າງຫຼັງເນາະ. ໄປ ເປັນແນວໃດກໍເຂົ້າໄປໂອ້ໄປລົມກັບສາວໂສດຂອງເຮົາກັນກ່ອນ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່ເນາະທຸກຄົນ. ມື້ນີ້ກໍມາເປັນຄັ້ງແລກເນາະ. ໂດຍ. ກ່ອນອື່ນກໍຂໍອະນຸຍາດແບບຖາມຂໍ້ມູນຂອງເຈົ້າກ່ອນເນາະ ຊື່ວ່າແນວໃດ? ຊື່ສາວລັດດາ. ລັດດາ. ໂດຍ. ປັດຈຸບັນອາຍຸໄດ້ຈັກປີແລ້ວ? ປັດຈຸບັນນີ້ບໍ? ແມ່ນ. 25 ປີ. ຫາກໍໄດ້ 25 ປີເນາະ. ໂດຍ. ຜ່ານມານີ້ເຄີຍແບບສ້າງຄອບຄົວຢູ່ບໍ່? ເຄີຍແລ້ວ. ເປັນແມ່ຮ້າງບໍ່ ຫຼືວ່າແມ່ໝ້າຍ? ເປັນແມ່ຮ້າງລູກໜຶ່ງ. ອໍ ໄດ້ລູກໜຶ່ງຄົນ. ໂດຍ. ລູກຍິງຫຼືລູກຊາຍ? ລູກຜູ້ຍິງ. ຕອນນີ້ນີ້ເພິ່ນໄດ້ຈັກຂວບແລ້ວ? ຫາກະປີ 7 ເດືອນແລ້ວ. ເລີ່ມແບບວ່າ ເລີ່ມຊິເອົາງ່າຍແລ້ວເນາະ. ເພິ່ນກໍລ້ຽງງ່າຍຢູ່ບໍ່? ກະງ່າຍຢູ່ ເພິ່ນບໍ່ຄ່ອຍແອວເລີຍ. ໂດຍ ຕອນນີ້ກໍເພິ່ນກໍຍັງກິນແບບກິນນົມກິນຫຍັງຢູ່ບໍ່ ຫຼືວ່າອອກແລ້ວ? ກະອອກຈາກນົມແມ່ແລ້ວກະກິນນົມທຳມະດາເຮົາຫັ້ນນະ. ນົມຊົງເອົານະ? ບໍ່ ນົມກ່ອງແບບເຮົາຊື້ມາສຳເລັດຮູບເລີຍຫັ້ນເດ້. ໂອ້ ເປັນກ່ອງເລີຍ. ນົມປ່ຽວ. ແມ່ນ. ເອີ ເພິ່ນບໍ່ກິນບໍ່ແບບນົມງົວດອກງົວແດງ? ເພິ່ນບໍ່ກິນ ງົວແດງກໍບໍ່ກິນ ກິນແຕ່ນົມປ່ຽວແຫຼະ. ຄັນນົມແບບງົວແດງນີ້ມັນຊິມີແບບວ່າມີຊີ້ນມີອີ່ຫຍັງເນາະ. ແມ່ນ. ມີແຂ້ງມີຂາແບບຫຼາຍຫັ້ນນະ. ແມ່ນ. ເອົາງ່າຍໆກໍມີເນື້ອມີໜັງ. ຄັນວ່າກິນນົມປ່ຽວນີ້ຊົງຊິ ເຮັດໃຫ້ຮ່າງກາຍແບບອ່ອນ ແລ້ວກະຮ່າງກາຍບໍ່ເຕີບໂຕເລັວຫັ້ນນະ ເນາະ. ແຕ່ວ່າເຮົາກະພະຍາຍາມໃຫ້ກິນແລ້ວ ແຕ່ເພິ່ນກໍບໍ່ກິນ. ຊາເຮົາກິນນະ ແບບວ່າຄືເຮົາກິນນົມປ່ຽວນີ້ເນາະ ຈະເຮັດໃຫ້ຫຸ່ນດີ. ແມ່ນ ອັນນີ້ຄືກັນແຫຼະ ອັນນີ້. ແມ່ນ. ຄົນນ້ອຍເພິ່ນກິນນົມປ່ຽວ ບັດນີ້ແຮ່ງຊິຫຸ່ນດີກວ່າເກົ່າ. ກະພະຍາຍາມເອົານົມໂຕອື່ນມາໃຫ້ກິນກໍບໍ່ກິນເດ້ ກໍກິນແຕ່ໂຕເກົ່າ. ເອົາ ເພິ່ນເຮັດແນວໃດເພິ່ນຄືໄດ້ກິນນົມປ່ຽວຕອນແລກໆ? ກໍຄືເອົານົມຫຍັງໃຫ້ກໍບໍ່ກິນ ແລ້ວກໍອອກຈາກນົມແມ່ໃໝ່ໆເດ້. ກໍຄືບໍ່ໄດ້ໃຫ້ກິນນົມເລີຍ ກໍຄືເອົາອອກ ແລ້ວກໍຊື້ນົມຫຍັງມາເພິ່ນກໍບໍ່ກິນ ນອກຈາກນົມປ່ຽວ. ເອີ ລອງເບິດກວ່າແລ້ວເນາະ. ແມ່ນ. ຊື້ມາກໍເສຍຊື່ໆຫັ້ນນະ. ກໍເລີຍບໍ່ກິນເລີຍ ຈືດແຮງໜັກເລີຍ. ຊ່າງເປັນ ເພິ່ນເລືອກເອງເນາະທຸກຄົນເນາະ. ແມ່ນ. ຖ້າວ່າເຮົາບັງຄັບນີ້ເພິ່ນກໍຄືຈະບໍ່ກິນ ດຶກຖິ້ມເລີຍ ແລ້ວກໍບໍ່ກິນທັງວັນເລີຍມື້ນັ້ນຫະ. ຮູ້ຈັກເລືອກແລ້ວເນາະ. ເອີ ກໍເພິ່ນກໍໂອເຄຢູ່ມັ້ງເນາະ. ໂດຍ ກິນເຂົ້າເສີມບໍ່? ກະກິນເຂົ້ານີ້ເຮົາທຳມະດານີ້ແຫຼະ. ມື້ໜຶ່ງກະກິນມື້ລະຄາບນະ ເວົ້າແລ້ວກະບໍ່ຄ່ອຍກິນເຂົ້າເລີຍ. ເຂົ້າໜຽວເຂົ້າຈ້າວທຳມະດານີ້ ກິນໄດ້ໝົດ. ໂອ້ ຢ້ານວ່າກິນນົມອັນທີ່ອັນຊີຣີແລັກບໍ່ເຂົາເວົ້າ? ບໍ່ໄດ້ໃຫ້ກິນອັນນັ້ນ ເລີກກິນແລ້ວ ເພິ່ນບໍ່ກິນແລ້ວ ແຕ່ນ້ອຍໆກະປະມານອັນ 7-8 ເດືອນກະບໍ່ກິນແລ້ວໂຕນັ້ນຫະ. ຮູ້ຈັກແຫຼະເນາະ ຮູ້ຈັກເລືອກ ຈັກຄວາມອີ່ຫຼີທຸກຄົນເດ້. ກະຄືຜ່ານມານີ້ກະສ້າງຄອບຄົວແລ້ວຄັ້ງໜຶ່ງເນາະ. ໂດຍ. ແຕ່ວ່າຕອນນີ້ນີ້ເປັນແນວໃດ ແບບວ່າໂສດ ຫຼືວ່າແນວໃດ? ກະໂສດ. ໂສດສະໜິດບໍ່? ແມ່ນ. ຕັ້ງແຕ່ໄລຍະເວລາທີ່ວ່າເຮົາໂສດມານີ້ເນາະ ມີຜູ້ບ່າວເຂົ້າມາຄຸຍ ຫຼືວ່າເຂົ້າມາຈີບເຮົາຢູ່ບໍ່? ບໍ່ມີ ກະຄືວ່າງເປົ່າເລີຍ. ກະຄືສາວລັດດານີ້ກະຄືບໍ່ຢາກລົມນຳໃຜເລີຍຫັ້ນນະ. ແບບຢ້ານເພິ່ນຮັບເຮົາບໍ່ໄດ້ເນາະ. ອັນນີ້ຄືເຮົາບໍ່ກ້າລົມກັບເພິ່ນເອງ. ແມ່ນ. ແບບວ່າປິດກັ້ນໄວ້ກ່ອນເນາະ ບໍ່ໃຫ້ໃຜເຂົ້າມາ. ແມ່ນ. ເຮົາຄິດໄປເອງວ່າເພິ່ນຊິຮັບເຮົາບໍ່ໄດ້ຊີ້ບໍ່? ແມ່ນ. ແລ້ວມື້ນີ້ນີ້ພ້ອມທີ່ຈະແບບລອງເບິ່ງແລ້ວບໍ່? ແມ່ນ ກໍຢາກລອງເປີດໃຈລອງເບິ່ງຫັ້ນນະ ແບບຢາກມີຄົນຄຸຍຫັ້ນນະ. ໂດຍ. ໂດຍ ແລ້ວກໍຢາກໃຫ້ມີຄົນມາສ້າງຄອບຄົວຂຶ້ນຫັ້ນນະ. ອີກຢ່າງກໍລູກເຮົາກໍໃຫຍ່ຂຶ້ນແລ້ວຫັ້ນເນາະ. ໂດຍ. ຕອນແລກເຮົາກໍຍັງຄິດວ່າ ລູກເຮົາຍັງນ້ອຍຫັ້ນນະ ແລະຢ້ານເພິ່ນຮັບເຮົາບໍ່ໄດ້ຫັ້ນນະ. ວ່າຕອນນີ້ລູກເຮົາກໍຈັກຂວບແລ້ວນະ ຢູ່ນຳແມ່ເຮົາກໍຢູ່ໄດ້ຫັ້ນນະ. ໂດຍ ໂດຍ ກໍເລີຍວ່າຢາກສ້າງຄອບຄົວໃໝ່ອີກຄັ້ງໜຶ່ງ. ໂດຍ. ຖ້າວ່າເຈີຄົນທີ່ວ່າເພິ່ນໂອເຄກັບເຮົາ ເຮົາໂອເຄກັບເພິ່ນນີ້ ທາງເຈົ້າກໍພ້ອມສ້າງຄອບຄົວເລີຍບໍ່? ໂດຍ. ລອງເບິ່ງກ່ອນເນາະ. ໂດຍ. ຫຼັງຈາກທີ່ວ່າປິດກັ້ນຕົວເອງມານີ້ ດົນພໍສົມຄວນ. ແມ່ນ ດົນພໍສົມຄວນ. ຊິ 2 ປີແລ້ວຫັ້ນນະ. ໂອ້ໂຕ ບໍ່ໄດ້ເຫງົາ ບໍ່ໄດ້ຮູ້ສຶກເຫງົາ ຫຼືວ່າວ້າເວ້ບໍ່? ກະຮູ້ສຶກວ້າເວ້ຢູ່ ແຕ່ວ່າກະຍັງດີມີລູກເດ້. ກະຄຸຍກັນກັບລູກໄດ້. ໂອ້ ພໍໄດ້ລູກເປັນໝູ່ເນາະ. ໂດຍ. ເປີດໃຈໃນມື້ນີ້ ຄືເຮົາມີສະເປັກທີ່ວ່າຕັ້ງໄວ້ບໍ່? ຢາກໄດ້ຜູ້ຊາຍແບບເປັນປະມານໃດ? ກະປະມານ ບໍ່ຈຳກັດອາຍຸນະ. ແຕ່ກະບໍ່ເຖິງກັບມັນວ່າ 50 ຂຶ້ນໄປຫັ້ນນະ. ຄືເອົາປະມານເທົ່າໃດກໍ 50 60 ຊີ້ບໍ່? ແມ່ນ. ລົງມາ. ໂດຍ. ເຈົ້ານີ້ 25 ປີເນາະ. ແມ່ນ. ເອົາລຸ້ນເຈົ້າຂອງຂຶ້ນໄປບໍ່ ຫຼືວ່າ? ແມ່ນ ເອົາລຸ້ນເຈົ້າຂອງໄປຫັ້ນນະ. ໂອ້. ເພາະວ່າເຄີຍເອົາມາແລ້ວ ອາຍຸໄລ່ເລ່ຍກັນມັນບໍ່ອັນນັ້ນຫັ້ນນະ. ກໍເລີຍຢາກລອງວ່າ ຢາກເອົາອາຍຸຫຼາຍກວ່າຫັ້ນນະ. ໂດຍ. ແຕ່ກີ້ຫາລຸ້ນດຽວກັນບໍ່? ກະລຸ້ນນຳ 3-4 ປີຫັ້ນນະເພິ່ນນະ. ກໍຫຼາຍຢູ່ເດ້ເນາະ. ແມ່ນ. ກໍລຸ້ນຫຼາຍຢູ່ເດ້ແຫຼະ. ບັດນີ້ຢາກລອງແບບໃຫຍ່ກວ່າຫັ້ນອີກ. ແມ່ນ. ຕອນນັ້ນເອົາມາໃຫຍ່ແລ້ວກໍຍັງບໍ່ໂອເຄຢູ່. ໂດຍ. ຫາກກໍຈົບກັນດ້ວຍດີແລ້ວເນາະ. ໂດຍ ດ້ວຍດີແລ້ວ. ມີແຕ່ວ່າເຮົາກໍຊິເວົ້າເລື່ອງໃໝ່ໄປເລີຍວ່າຊັ້ນຊະ. ໂດຍ. ເຂົ້າໃຈງ່າຍໆ ກໍຄືເຮົາບໍ່ເຂົ້າໃຈກັນເນາະ ມີເລື່ອງບາດໝາງກັນປະມານນີ້. ໂດຍ. ກໍເລີຍໄປຕໍ່ບໍ່ໄດ້ເນາະ. ໂດຍ. ບາງຄົນທີ່ວ່າເພິ່ນຕິດຕາມເຈົ້າຕັ້ງແຕ່ຕະກີ້ເພິ່ນອາດຈະຈື່ເນາະ ແຕ່ສຳລັບ FC ໃໝ່ເພິ່ນອາດຈະບໍ່ຮູ້ວ່າເຈົ້າເປັນໃຜເນາະ. ໂດຍ. ຢູ່ໆມາເວົ້າເລື່ອງນັ້ນເລື່ອງນີ້ ເພິ່ນກໍຄືຈະບໍ່ຮູ້ເລີຍ. ແມ່ນ. ກະຢ່າແລ້ວ ໃຫ້ມັນຈົບໄປແລ້ວເນາະ. ແມ່ນ ກໍເລີ່ມຕົ້ນຊີວິດໃໝ່ເນາະ. ໂດຍ. ເພາະວ່າທາງເຈົ້ານີ້ກໍໂສດ ບໍ່ມີໃຜເລີຍ. ໂດຍ. ເລື່ອງຮູບຮ່າງໜ້າຕານີ້ເດ ຈະແບບຢາກໄດ້ຄົນທີ່ວ່າຫຼໍ່ບໍ່ ສູງບໍ່ ຫຼືວ່າຮູບຮ່າງໜ້າຕາດີ? ກະອັນນີ້ມັນກະບໍ່ສຳຄັນເດ້. ກະສຳຄັນຢູ່ທີ່ຈິດໃຈຫັ້ນນະ. ເອົາແທ້ໆບໍ່? ໂດຍ. ຄຸຍໄດ້ແທ້ໆໃດ໋. ດຽວເພິ່ນເຂົ້າມາແລ້ວຊິຄຸຍບໍ່ໄດ້ເດ້ນີ້. ກະບໍ່ເຖິງກັບວ່າຂີ້ເລ່ເກີນຫັ້ນເນາະ. ໂອ້. ກະພໍເບິ່ງໄດ້ຫັ້ນນະ. ພໍໄປວັດໄປວາໄດ້ເນາະ. ແມ່ນ. ໂດຍ ຍັງແຂງແຮງເນາະ ຮູບຮ່າງໜ້າຕາກໍພໍໃຊ້ໄດ້ເນາະ. ໂດຍ. ປະມານນີ້. ຖ້າສ່ຳນັ້ນນີ້ກໍເຂົ້າມາຄຸຍລອງເບິ່ງໄດ້. ໂດຍ. ແລະເລື່ອງອາຊີບການງານນີ້ ເຈົ້າຄິດວ່າມັນສຳຄັນບໍ່? ຢາກໄດ້ຄົນທີ່ວ່າມີອາຊີບການງານເຮັດເທົ່ານັ້ນບໍ່ ຫຼືວ່າຊາວໄຮ່ຊາວນາ ທຳມາຄ້າຂາຍນີ້ກໍມີສິດຄືກັນ? ໂດຍ. ກະໄດ້ໝົດຫັ້ນນະ. ໂອ້ ບໍ່ໄດ້ຕິເພິ່ນບໍ່? ບໍ່. ມັກຜູ້ບ່າວທາງໃດເປັນພິເສດ? ອັນນີ້ບໍ່? ໄທບໍ່ ລາວ ຫຼືວ່າຢູ່ຕ່າງປະເທດ? ໃນໃຈມັກສຸດ? ກະສ່ວນມາກກະຢາກມັກຢູ່ຕ່າງປະເທດຫັ້ນນະ. ເອົາໄກໆບໍ່ບັດນີ້? ແມ່ນ. ລອງເບິ່ງ ຄືລອງໄກໆເບິ່ງຫັ້ນນະ. ເຄີຍຄົບກັບໃກ້ ແບບວ່າຢາກຄົບກັບໄກບັດນີ້ເນາະ. ແມ່ນ. ໂດຍ ກະລອງເບິ່ງກ່ອນວ່າຊັ້ນ. ໂດຍ. ຈັກມັນຊິເປັນແນວໃດກະຍັງບໍ່ທັນຮູ້ເນາະ. ໂດຍ. ຄືຂໍອະນຸຍາດຖາມ ແບບໃນເຮືອນໃນຊານເຮົານີ້ມີອ້າຍເອື້ອຍນ້ອງຫຼາຍບໍ່? ກະບໍ່ມີຫຼາຍຫັ້ນນະ ມີແຕ່ພໍ່ແມ່ ແລ້ວກະນ້ອງສາວ ແລ້ວກະສາມີນ້ອງສາວແຄ່ນັ້ນແຫຼະ ແລ້ວກະສາວດາດາເອງ. ເຈົ້າເປັນຄົນທີເທົ່າໃດ? ເປັນລູກ ເປັນຄົນທີໜຶ່ງເລີຍບັດນີ້ຫະ. ຕອນແລກເປັນຄົນທີສອງ ແຕ່ວ່າເສຍເດ້. ຄົນທີໜຶ່ງຫັ້ນເສຍ ບັດນີ້ເປັນຄົນທີສອງ ກະເລີຍເປັນຄົນທີໜຶ່ງຊະບັດນີ້ຫະ. ຄົນແລກເພິ່ນເສຍໄປແລ້ວເນາະ. ແມ່ນ ເປັນອ້າຍກົກຫັ້ນນະ. ເພິ່ນເສຍປະມານ ແຕ່ເພິ່ນເສຍຫະ. ເອົ້າ ເພິ່ນອາຍຸປະມານເທົ່າໃດເພິ່ນຈັ່ງໄດ້ເສຍ? ປະມານ 7-8 ປີນີ້ແຫຼະ ເພາະວ່າເພິ່ນ ໂອ້ ຊ່ວງນັ້ນມັນແບບ ເພິ່ນ ອີ່ຫຍັງກໍເພິ່ນວ່າ ມັນແບບ ມັນບໍ່ທັນສະໄໝຫັ້ນນະເນາະ. ມັນບໍ່ທັນສະໄໝ ແບບ ໝາຍເຖິງວ່າ ແບບເພິ່ນປ່ວຍຫັ້ນນະ ເພິ່ນປ່ວຍແລ້ວ ອົບຊີມັນບໍ່ມີຫັ້ນນະ ໄດ້ແຍ່ງກັນໄປແຍ່ງກັນມາຈັ່ງຊີ້ຫັ້ນນະ ມັນກໍເລີຍຫາຍໃຈບໍ່ທັນ ກໍເລີຍເສຍຊີວິດອ້າຍຫະ. ໂດຍ. ເຄື່ອງມືຍັງບໍ່ແບບວ່າຫຼາຍເນາະ. ແມ່ນ. ຂ້ອຍຄິດວ່າເພິ່ນເສຍໄປຫາກໍໄດ້ 8 ປີຊີ້ນະ ບໍ່ແມ່ນເນາະ. ບໍ່ ຕັ້ງແຕ່ສາວລະດາຍັງສ່ຳນ້ອງເພິ່ນນີ້ແຫຼະ ສ່ຳນ້ອງເຂົ້າຫອມເພິ່ນນີ້ແຫຼະ. ແມ່ເວົ້າຫາ. ຫາກເຈົ້າກໍຈຳບໍ່ໄດ້ຊ້ຳວ່າເພິ່ນ ບໍ່ ເປັນໜ້າຕາແບບໃດນະ. ອັນນີ້ຫາແມ່ເລົ່າໃຫ້ຟັງຊື່ໆເນາະ. ແມ່ນ. ແລະຕອນນີ້ນີ້ຍັງເຫຼືອເຈົ້າ ແລະກະນ້ອງບໍ່? ແມ່ນ ຍັງເຫຼືອນ້ອງ ແລະກະສາວລະດາເອງສອງຄົນ. ຕອນນີ້ນີ້ຢູ່ນຳພໍ່ກັບແມ່? ແມ່ນ. ເຮືອນແບບວ່າມີເຮືອນມີຊານເປັນຂອງເຮົາຢູ່ບໍ່? ບໍ່ມີ. ຕອນທີ່ວ່າສ້າງຄອບຄົວຍັງບໍ່ທັນມີຫຍັງເປັນແບບສິນສົມສ້າງບໍ່? ຍັງບໍ່ມີສິນສົມສ້າງ. ກະຍັງໄດ້ຢູ່ນຳພໍ່ນຳແມ່ໄປກ່ອນເນາະ. ແມ່ນ. ແລະຄືເຈົ້ານີ້ກໍເປັນລູກສາວກົກເນາະ. ໂດຍ. ຖ້າສົມມຸດວ່າມີຄົນທີ່ວ່າເພິ່ນຮັກມັກເຮົາເນາະ ຢາກສ້າງຄອບຄົວກັບເຮົາ ເພິ່ນ ໂດຍ ສາມາດແຕ່ງເອົາເຮົານີ້ໄປຢູ່ນຳເພິ່ນໄດ້ບໍ່? ກະໄດ້ ບໍ່ເປັນຫຍັງ ເພາະວ່າເຮົາກໍຍັງມີນ້ອງສາວຢູ່ຫັ້ນນະ. ໄກໆກໍຄືໄປໄດ້ເບິດ. ແມ່ນ. ໃນໃຈນີ້ຄິດວ່າຊິເອົາລູກໄປນຳບໍ່? ກະຫຼັກໆກໍຢາກເອົາໄປນຳຢູ່ຫັ້ນນະ. ລູກຜູ້ດຽວເນາະ. ແມ່ນ. ເພິ່ນກໍຄືຊິງ່າຍຢູ່ດອກ ໄປທາງໃດກໍຄົນດຽວເດ້ເນາະທຸກຄົນ. ໂດຍ. ແລະຄົນທີ່ວ່າມີລູກຕິດເປັນພໍ່ຮ້າງພໍ່ໝ້າຍນີ້ກໍຄື ທາງເຈົ້າກໍໃຫ້ໂອກາດເພິ່ນຢູ່ບໍ່? ກະ ຫຼືວ່າຢາກໄດ້ຄົນທີ່ໂສດ? ຢາກໄດ້ຄົນທີ່ໂສດເລີຍຫັ້ນນະ. ແບບວ່າບໍ່ເຄີຍສ້າງຄອບຄົວເລີຍຊີ້ບໍ່? ກະແບບອັນວ່າ ອໍ ເຈົ້າຈະໝາຍເຖິງວ່າແບບພໍ່ຮ້າງຈັ່ງຊີ້ຫັ້ນບໍ່? ແມ່ນໆ. ກະໄດ້ຫັ້ນນະ ບໍ່ເປັນຫຍັງ. ແຕ່ວ່າຂໍພຽງແຕ່ໂສດຊີ້ບໍ່? ແມ່ນ. ຄືເຮົາລະເຂົ້າໃຈຄົນລະຢ່າງເນາະ. ຄືພໍ່ຮ້າງພໍ່ໝ້າຍ ຫຼືວ່າມີລູກຕິດກະໄດ້ ຂໍພຽງແຕ່ວ່າໂສດເນາະຕອນນີ້. ໂດຍ. ກະຄືໃຫ້ໂອກາດຄືກັນ. ແມ່ນ. ກະໃນໃຈນີ້ແບບວ່າ ຄິດຢູ່ບໍ່ວ່າຊິມີຄົນເຂົ້າມາຄຸຍຢູ່ບໍ່ ຫຼືວ່າແນວໃດ? ກະບໍ່ໝັ້ນໃຈນະ ບໍ່ໝັ້ນໃຈຕົວເອງແລ້ວ. ບໍ່ໝັ້ນໃຈຕົວເອງຕິ? ແມ່ນ. ຄິດດົນບໍ່ ເຮົາຈັ່ງແບບລວບລວມຄວາມກ້າອອກມາເປີດໃຈໄດ້? ແມ່ນ ດົນ. ເປັນ 2 ປີແລ້ວເດ້. ເອົາແບບຕະກີ້ນະອາຍບໍ່ ແບບບໍ່ກ້າອອກມາເປີດຄລິບໃນກ້ອງແບບນີ້ບໍ່ ຫຼືແນວໃດ? ກະບໍ່ກ້າເປີດໃຈຫັ້ນນະ ກະມີຢູ່ຊ່ອງຢູທູບເປັນຂອງຕົວເອງ ແຕ່ວ່າແບບເຮົາບໍ່ກ້າເປີດໃຈໃຫ້ຄົນອື່ນມາຖ່າຍຫັ້ນນະ. ຄືເຮົາເອງບໍ່ກ້າເປີດໃຈ. ແມ່ນ. ແຕ່ບໍ່ໄດ້ອາຍກ້ອງ ບໍ່ໄດ້ຫຍັງເນາະ? ບໍ່ໄດ້ອາຍ. ກໍຄືຊິນແລ້ວບໍ່? ແມ່ນ. ຄືຢູທູບເຮົາກໍເຮັດເປັນປະຈຳບໍ່? ກະວ່າປະຈຳກະບໍ່ເຖິງວ່າປະຈຳຫັ້ນນະ ມັນກະແບບເປັນອາທິດຈັ່ງເອົາລົງຫັ້ນນະ. ເປັນແນວໃດ ຄືເປັນແນວໃດ? ແບບບໍ່ໄດ້ຄ່ອຍເຕີມເນັດຫັ້ນນະ. ອີກຢ່າງເຮົາກະມີລູກຫັ້ນນະ ເຮົາກະເລີຍແບບຄິດນ້ອຍຄິດໃຫຍ່ຢູ່ຫັ້ນນະ ກັບຊ່ອງຢູທູບຫັ້ນນະ. ລ້ຽງລູກໄປກ່ອນບໍ່ຊັ້ນ? ແມ່ນ. ແຕ່ລະມື້ນີ້ເຈົ້າເຮັດຫຍັງແດ່ ນອກຈາກເອົາລູກອັນນີ້? ກະຊ່ອຍພໍ່ແມ່ເພິ່ນຫັ້ນແຫຼະ. ພໍ່ແມ່ເຮັດຫຍັງ? ມີທຸລະກິດເປັນຂອງເພິ່ນບໍ່? ບໍ່ ກະທຳມະດາເຮົານີ້ແຫຼະ ບໍ່ໄດ້ເຮັດອີ່ຫຍັງດອກ ເພິ່ນປູກມັນ ເຮົາກະປູກມັນນຳເພິ່ນ. ໂດຍ. ຮອດຍາມດຳນາ ເຮົາກະດຳນາ ກະດຳນານຳເພິ່ນນີ້ແຫຼະ. ໂອ້ ບໍ່ມີເປັນທຸລະກິດຂອງຕົວເອງດອກ. ຄື ໂດຍ ຊຸມື້ນີ້ກະຄືເອົາລູກກະປ່ຽນກັນເອົາກັບແມ່ຫັ້ນນະ ບາງທີກະແມ່ກະຢູ່ເຮືອນນີ້ ແລ້ວກະສາວດາກະເຂົ້າເຮືອນໃນໄປ ແບບມ້າງຫຼັງຄາອອກມາ ຫຼືວ່າຮື້ເຮືອນໃນອອກມາຫັ້ນນະ ປວກກິນ. ອໍ ຕອນນີ້ຫະ? ແມ່ນ. ແບບຈະທຸບບ້ານຫຼັງນັ້ນແລ້ວຫັ້ນນະ. ຈະຍ້າຍມາຢູ່ພີ້ເບິດ. ຊິອອກມາຢູ່ນອກບັດນີ້? ແມ່ນ. ຕິດກັບນາເລີຍເນາະ? ໂດຍ. ນາເລີຍບໍ່ຈັກອັນນີ້? ແມ່ນ ກະນາເລີຍໂຕນີ້ ນາກັບເຮືອນຢູ່ນຳກັນ. ແບບວ່າຄົນບໍ່ຢູ່ບໍ່ ມັນຍັງແບບປວກຂຶ້ນປວກຫຍັງ? ອັນນີ້ກະບໍ່ຮູ້ຄືກັນ ແບບມັນ ຈັກມັນເປັນນຳຫຍັງຫັ້ນນະ ເພາະວ່າເຮົາກະບໍ່ໄດ້ຢູ່ກະແມ່ນຢູ່. ໂດຍ. ສາວດາກະເພິ່ງຈະມາຢູ່ໄດ້ 2-3 ປີນີ້ຫັ້ນນະ. ແຕ່ວ່າກໍບໍ່ໄດ້ຢູ່ຊ້ຳຢູ່ເຮືອນ ກະມາຢູ່ພີ້ເລີຍ. ມາຢູ່ນາເລີຍເນາະ. ແມ່ນ. ແລ້ວທີນີ້ກະຊິຮື້ຊິມ້າງແລ້ວ. ແມ່ນ. ຊີວິດປະຈຳວັນນີ້ກະບໍ່ມີຫຍັງຫຼາຍເນາະ. ບໍ່ມີ. ນອກຈາກເອົາລູກ ແລ້ວກະຊ່ວຍແມ່ພໍ່ເພິ່ນເຮັດຫັ້ນເຮັດນີ້. ແມ່ນ. ດຳໜ້ອຍ. ໂດຍ. ເຄີຍໄປແບບວ່າເມືອງໄທຢູ່ບໍ່? ກະເຄີຍໄປເຮັດງານຢູ່ເມືອງໄທຢູ່. ໄປເຮັດງານຫຍັງ? ທົ່ວໄປ ແບບຮ້ານອາຫານແດ່ ຫຼືວ່າຮ້ານກາແຟແດ່ຈັ່ງຊີ້ຫັ້ນນະ. ເຮັດຫຼາຍຢ່າງເນາະ. ແມ່ນ ເປັນເດັກເສີບ ແລ້ວກະຢູ່ງານສວນກໍໄປຫັ້ນນະ. ຈັ່ງພໍເຈົ້າຈັກວ່າທົ່ວໄປເນາະ ແບບ ແມ່ນ ເຮັດທຸກຢ່າງນະ ຄືວ່າ. ແມ່ນ. ຢູ່ໄດ້ດົນບໍ່? ກະແຕ່ລະງານຫັ້ນໄປປີໜຶ່ງສອງປີ ແລ້ວກໍກັບມາບ້ານຫັ້ນນະ. ເຮົາບໍ່ໄດ້ຢູ່ດົນຫັ້ນນະ ຄິດຮອດພໍ່ແມ່. ເລີ່ມຫາເງິນດ້ວຍຕົນເອງນີ້ປະມານຕອນອາຍຸເທົ່າໃດ? ຕອນນັ້ນບໍ? ແມ່ນ. 18 ປີ ກໍເລີຍໄປເຮັດວັດ ແລ້ວກໍໄປເຮັດງານຢູ່ເມືອງໄທເລີຍ. ເລີ່ມຫາເງິນຕັ້ງແຕ່ອາຍຸ 18 ປີ. ແມ່ນ. ໄດ້ເຂົ້າໂຮງຮ່ຳໂຮງຮຽນຈັກເທື່ອບໍ່? ອັນນີ້ເຂົ້າໂຮງຮຽນກະຈົບແຄ່ ປ.4 ຫັ້ນນະ ປ.5 ກະກຳລັງຊິຂຶ້ນ ກະເລີຍພໍ່ແມ່ພາໄປໄທ ກະເລີຍໄປເລີຍຫັ້ນນະ. ໂດຍ ຍັງບໍ່ທັນໄດ້ໃບປະກາດຊ້ຳ. ຍັງ. ຫາກເຮົາສາມາດອ່ານອອກຂຽນໄດ້ປົກກະຕິບໍ່? ກະສຳລັບພາສາລາວກັບພາສາໄທກະພໍໄດ້ຢູ່ຫັ້ນນະ. ໂອ້ ສື່ສານໄດ້ປົກກະຕິເນາະ. ແມ່ນ. ຖືວ່າເກັ່ງເດ້ເນາະ ຢູ່ຫ້ອງ ປ.4 ກະອ່ານພາສາລາວພາສາໄທອອກເນາະ. ໂດຍ. ຕັ້ງແຕ່ຄາວຕະກີ້ ຖ້າວ່າບໍ່ຕັ້ງໃຈຮຽນແທ້ໆນີ້ກະຄືຈະບໍ່ເປັນເນາະ. ແມ່ນ. ແຕ່ສຳລັບເຈົ້ານີ້ກະໄດ້ຢູ່. ໂດຍ. ພາສາອັງກິດນີ້ກະພໍໄດ້ຢູ່ບໍ່ເລັກນ້ອຍ? ບໍ່ຄ່ອຍໄດ້ເລີຍຕອນນີ້. ພາສາລາວກັບພາສາໄທໄປກ່ອນເນາະ. ແມ່ນ. ໃນທີ່ນີ້ຖ້າວ່າຜູ້ບ່າວ ຫຼືວ່າໜຸ່ມໆເພິ່ນຢາກທັກມາຫຼິ້ນນຳເນາະ. ໂດຍ. ເພິ່ນສາມາດທັກມາໄດ້ຊ່ອງທາງໃດ? ກະທາງເຟສບຸກກໍໄດ້ຫັ້ນນະ. ໂດຍ. ລາຍກໍມີບໍ່? ລາຍນີ້ບໍ່ໄດ້ຫຼິ້ນແລ້ວ ມັນຖືກບລັອກຫັ້ນນະ ກໍເລີຍບໍ່ໄດ້ຫຼິ້ນເລີຍ. ມັນຄືຖືກບລັອກ? ອັນນີ້ກໍບໍ່ຮູ້ຄືກັນເດ້. ເພາະວ່າແຕ່ກີ້ກໍມີລາຍຄືກັນ ແຕ່ວ່າໄດ້ຢູ່ມັນກໍຫາຍໄປເອງມັນຫັ້ນນະ. ກໍເລີຍບໍ່ໄດ້ຫຼິ້ນຕໍ່ ແລ້ວບໍ່ໄດ້ສະໝັກຕໍ່ເລີຍຫັ້ນນະ ກໍເລີຍເລີກ. ຖ້າສົມມຸດວ່າເຮົາຊິສະໝັກໃໝ່ນີ້ໄດ້ບໍ່? ບໍ່ຮູ້ ບໍ່ໄດ້ລອງເບິ່ງ. ເອົາທີ່ແນ່ໆນີ້ ຕອນນີ້ນີ້ມີແຕ່ເຟສບຸກ. ແມ່ນ. ເບີໂທມີບໍ່? ມີ. ຫາກສ່ວນຫຼາຍເນາະ ເພິ່ນກໍຊິຫຼິ້ນເປັນລາຍ. ບາງທີກໍຢູ່ຕ່າງປະເທດ ຫຼືວ່າຢູ່ໄທ ອີ່ຫຍັງປະມານນີ້ແຫຼະ ເພິ່ນຊິມັກຫຼິ້ນລາຍ ມັນສະແກນປຶບກໍຄືໄດ້ເລີຍເນາະ. ໂດຍ. ແລ້ວກໍເປັນສ່ວນໂຕ ຖ້າວ່າເຟສນີ້ກໍຈະມີແບບເຫັນທຸກຢ່າງເນາະ ທີ່ວ່າເຮົາໄປຫັ້ນແຫຼະ ເຄື່ອນໄຫວທາງໃດກໍຊິເຫັນເບິດປະມານນີ້ຫັ້ນນະ. ມີແຕ່ວ່າທັກທາງເຟສມາກ່ອນເນາະທຸກຄົນ. ໂດຍ. ອັນນີ້ທາງລາຍບໍ? ດຽວຊິລອງເຂົ້າໄປເບິ່ງ ຈະວ່າໄດ້ຢູ່ບໍ່ຈ໊ະ ເພາະວ່າບໍ່ໄດ້ເຂົ້າໄປຫຼິ້ນແຕ່ດົນແລ້ວໃດ໋. ມີແຕ່ວ່າຖ້າວ່າໜຸ່ມໆເພິ່ນບໍ່ໄດ້ຫຼິ້ນເຟສອີ່ຫຼີເນາະ ກໍມີແຕ່ຊິໃຫ້ສາວລັດດາເນາະ ເພິ່ນຕັ້ງລາຍໃຫ້ເນາະທຸກຄົນ ມັນຈັ່ງສະດວກເນາະ. ໜ້າຊິຫຼິ້ນໄດ້ຢູ່ເດ້. ແຕ່ວ່າເຮົາກໍບໍ່ໄດ້ຄ່ອຍຫຼິ້ນຫັ້ນນະ. ໂອ້ ເຂົ້າໄດ້ຢູ່ປົກກະຕິ. ແມ່ນ ເຂົ້າໄດ້ຢູ່. ໂອເຄຊະເນາະ ມີແຕ່ວ່າຊິເອົາລາຍເມືອໃຫ້ເລີຍເນາະທຸກຄົນ ທັກມາໄດ້ທາງເຟສ ລາຍ ຫຼືວ່າເບີໂທກໍມີເນາະທຸກຄົນເນາະ. ໂດຍ. ທັກມາໄດ້ຊ່ວງໃດ ບໍ່ຈັ່ງບໍ່ລົບກວນເຈົ້າ? ກະຊ່ວງໃດກໍໄດ້ຫັ້ນນະ ແຕ່ວ່າຫຼັກໆກະ ຖ້າວ່າຕອນແລງນີ້ກະຊິຍາກແດ່ໜ້ອຍໜຶ່ງຫັ້ນນະ ເພາະວ່າເຮົາເອົາລູກນອນແລ້ວລົບກວນເພິ່ນຫັ້ນນະ. ຊ່ວງແລງຂອງເຈົ້ານີ້ປະມານຈັກໂມງ? ປະມານ 2 ທຸ່ມນີ້ກໍຄືເພິ່ນກຳລັງຊິໃກ້ຊິນອນຫັ້ນນະ ຖ້າເພິ່ນຫຼັບໄປແລ້ວເຮົາກໍສະບາຍໃຈຫັ້ນນະ. ໝາຍເຖິງລູກນະ ເພິ່ນນອນຊ່ວງນັ້ນ? ແມ່ນ. ທຸ່ມໜຶ່ງຫາ 2 ທຸ່ມນີ້ແຫຼະ. ແມ່ນຫຼັບແລ້ວ. ແມ່ນ. ຖ້າວ່າກາຍ 2 ທຸ່ມແລ້ວກໍສາມາດແບບທັກແຊັດອີ່ຫຍັງໄດ້ປົກກະຕິເນາະ? ແມ່ນ ໄດ້. ໂທຄຸຍໂທຫຍັງນີ້ກໍສະດວກຢູ່ບໍ່ກາງຄືນ? ກະບໍ່ຢາກລົບກວນພໍ່ແມ່ເພິ່ນນະ ເພາະວ່າເຮົາກະນອນ ມັນແບບຫ້ອງເຮົາບໍ່ໄດ້ກັ້ນເນາະ ມັນແບບນອນລຽງກັນເລີຍຫັ້ນນະ. ກໍເລີຍຢ້ານລົບກວນພໍ່ແມ່ເພິ່ນຫັ້ນນະ. ເປັນຫ້ອງໂລ່ງບໍ່? ແມ່ນ. ຕ້ອງແບບອອກມານອກເດ້ເນາະ ມັນກໍຢ້ານແຫຼະເນາະ. ກາງຄືນນີ້ຮູ້ສຶກວ່າມືດໄປເລີຍແຖວນີ້. ກະບໍ່ມືດ ມັນບໍ່ມີລົດໄຟເຮົາຢູ່ເດ້. ໂອ້ ຖ້າວ່າຊິໂທມາຄຸຍນີ້ ກາງວຽງກາງເວັນນີ້ກໍຖືວ່າສະດວກ. ແມ່ນ. ເພາະວ່າເພິ່ນກໍບໍ່ໄດ້ເຮັດຫຍັງເດ້ເນາະ. ໂດຍ. ແລ້ວລະສະປູກມັນ? ຍັງບໍ່ທັນແລ້ວ ເພາະວ່າລໍຝົນຕົກກ່ອນຫັ້ນນະ. ຝົນຍັງບໍ່ທັນຕົກ. ອ້າວ ຕອນນີ້ນະກໍຄືລໍຝົນຕົກ. ແມ່ນ ກໍຄືປູກໄດ້ເຄິ່ງໜຶ່ງແລ້ວ ແຕ່ວ່າເຮົາກໍເບິດນ້ຳຫົດມັນຫັ້ນນະ ກໍເລີຍລໍຝົນບັດນີ້ຫະ. ເອົາ ຕະກີ້ເຮົາເອົານ້ຳມາແຕ່ໃສຫົດ? ເອົານ້ຳໃນຫ້ວຍ ແລ້ວບັດນີ້ມັນບົກປະແລ້ວຫັ້ນນະ ເຮົາດູດຂຶ້ນມາ ມັນບົກ. ຫົດແຕ່ຕອນທີ່ເຮົາປູກບໍ່ ຫຼືວ່າຫົດຕະຫຼອດເລີຍນີ້? ເຮົາປູກຕອນໃດ ເຮົາຫົດໄດ້ກໍເຮົາກໍປູກ ແລ້ວເຮົາກໍແລ້ວເລີຍຫັ້ນນະ. ງ່າຍເນາະ. ມັນກໍບໍ່ງ່າຍ ແລ້ວມັນກໍມີຕົວຕາຍນຳເຮົາ ແລ້ວເຮົາກໍໄປສ້ອມແຊມອີກເດ້. ມັນກໍຫຼາຍປະເດັນຢູ່ ຫຼາຍຢ່າງຢູ່. ຢ້ານວ່າສຽບໄວ້ກໍຄື ບໍ່ ຍັງບໍ່ຈົບໄດ໋. ເຮົາກໍຕ້ອງໄປເບິ່ງວ່າແຕ່ລະຄູແຕ່ລະຄອງ ມັນຕາຍຈັກອັນ ເຫຼືອຈັກອັນຫັ້ນນະ. ລໍຝົນຕົກແລ້ວເຮົາກໍຄ່ອຍສຽບໃສ່ໃໝ່. ໂດຍ ແຕ່ລະປີກໍເຮັດໄຮ່ເຮັດນາຢູ່ບໍ່ລະ? ເຮັດຊຸປີ. ໄດ້ເຂົ້າຫຼາຍບໍ່? ກະພໍໄດ້ກິນນີ້ແຫຼະ. ກຸ້ມຢູ່ກຸ້ມກິນຢູ່ບໍ່? ກະພໍກຸ້ມຢູ່ ແຕ່ວ່າເຮົາບໍ່ໄດ້ຂາຍຫັ້ນນະ. ແຕ່ວ່າເຮົາຂາຍໄປແລ້ວກະບໍ່ກຸ້ມແຫຼະ. ຫາກເຮົາລ້ຽງລູກລ້ຽງເຕົ້ານີ້ເດ ແບບວ່າໃຜຊ່ອຍ ແບບຊ່ອຍເຫຼືອເຮົາ ພໍ່ແມ່ເບິ່ງຢ່າງດຽວເລີຍບໍ່? ແມ່ນ. ມີແຕ່ຢູ່ນຳພໍ່ນຳແມ່ເບິດເລີຍ. ບໍ່ໄດ້ເຮັດຫຍັງເດ້ເນາະ. ແມ່ນ. ເຮົານີ້ບໍ່ໄດ້ຄິດແບບວ່າຢາກໄປຫາເງິນບໍ່ ແລະ ຝາກລູກໄວ້ບໍ່? ຢູ່ ແຕ່ວ່າເຮົາກໍຍັງເປັນຫ່ວງລູກເຮົາຢູ່ຫັ້ນນະ ເພາະວ່າຢ້ານເພິ່ນ ແບບພໍ່ແມ່ເຮົາກໍຍັງບໍ່ອັນນັ້ນຫັ້ນນະ ກໍເລີຍໃຫ້ຢູ່ນຳກັນກ່ອນ ແມ່ກໍເລີຍວ່າຈັ່ງຊີ້ຫັ້ນນະ. ແມ່ນ. ໃຫ້ເພິ່ນໃຫຍ່ກວ່ານີ້ກ່ອນເນາະ. ແມ່ນ. ຈັ່ງຄ່ອຍແບບວ່າແຍກຈາກເພິ່ນ. ຄືຊິຄິດຮອດແຮງເນາະ ເບິ່ງແບບວ່າຢູ່ກັບລູກຕັ້ງແຕ່ນ້ອຍໆ ຈົນຮອດຕອນນີ້. ແມ່ນ. ຜູກພັນແຮງເດ້ທຸກຄົນ. ກະທາງເພິ່ນກະຕິດຫັ້ນນະ ກະເລີຍຍັງໄປໃສບໍ່ໄດ້. ກາງເວັນນະໄປໄດ້ ແຕ່ວ່າກາງຄືນຫາແຍກກັນບໍ່ໄດ້ເລີຍເດ້. ນອກຈາກເພິ່ນນອນຫຼັບ ຈັ່ງເອົາເຂົານອນນຳແມ່ໄດ້. ແບບເພິ່ນໄຫ້ບໍ່? ແມ່ນ. ຄັນເພິ່ນບໍ່ເຫັນເຈົ້າ ເພິ່ນກໍຄືບໍ່ນອນຊີ້ບໍ່? ບໍ່ນອນເລີຍ. ສົງໄສເປັນຫ່ວງແມ່ ສົງໄສເປັນຫ່ວງແມ່. ຫາກບໍ່ໄດ້ໄປຫຼິ້ນໄປທ່ຽວບໍ່ ກາງຄ່ຳກາງຄືນ? ບໍ່ໄດ້ໄປ. ແບບເປັນຄົນບໍ່ມັກໄປເລີຍນະ ເວົ້າງ່າຍໆ. ບໍ່ມັກຫຼິ້ນມັກທ່ຽວກາງຄ່ຳກາງຄືນເນາະ. ໂດຍ. ປາຕົງປາຕີ້ນີ້ແຮງແລ້ວບໍ່? ໄກເລີຍ. ແລະທາງເຈົ້ານີ້ມັກຢູ່ບໍ່ ຜູ້ຊາຍແບບປາຕີ້ເນາະ ຫຼິ້ນກາງຄ່ຳກາງຄືນ? ອັນນີ້ກະ ກິນເຫຼົ້າກິນເບຍ ບໍ່ຢາກມັກປານໃດຫັ້ນນະ. ສູບຢາໄດ້ບໍ່? ກະໄດ້. ແຕ່ວ່າຫຼິ້ນນີ້ບໍ່ຄ່ອຍມັກປານໃດ. ໂດຍ. ໂດຍ. ຖ້າສົມມຸດວ່າແບບດົນໆ ເພິ່ນຂໍກິນເທື່ອໜຶ່ງໄດ້ບໍ່? ກະໂອເຄສ່ຳນັ້ນຫັ້ນນະ. ເວລາອອກງານອອກຫຍັງແລ້ວ ກະຄືສັງສັນກັບໝູ່ ເພິ່ນກະອາດຈະມີການກິນເນາະ. ໂດຍ. ອະນຸຍາດເນາະ ຖ້າເປັນແບບນັ້ນ. ໂດຍ ອະນຸຍາດຢູ່ແບບນັ້ນຫັ້ນ. ໂດຍ. ຢ້ານບໍ່ໃຫ້ກິນເລີຍ. ບໍ່ແມ່ນ. ຢູ່ເຮືອນຢູ່ຊານນີ້ ເຮົາເຮັດກັບຄົງກັບເຂົ້າເປັນຢູ່ບໍ່? ກະສຳລັບກັບເຂົ້າບ້ານນອກເຮົາກະເຮັດເປັນຫັ້ນນະ ແຕ່ວ່າອາຫານໃນເມືອງເຮົາກະໜ້າຊິບໍ່ຢາກເປັນປານໃດຫັ້ນນະ. ອາຫານໃນເມືອງ ແບບອາຫານບ້ານເຮົານີ້ ຈຳພວກໃດທີ່ແບບເຮົາເຮັດເລື້ອຍສຸດ? ກະຈະເປັນພວກແກງໜໍ່ໄມ້ເລື້ອຍສຸດ ແລ້ວກະຕຳບັກຫຸ່ງຫັ້ນນະ. ແລ້ວກະຫຼາຍຢ່າງນະ ອາຫານບ້ານເຮົາ. ຄັນແມ່ນບ້ານເຮົານີ້ເປັນເບິດເກືອບຊຸຢ່າງ. ແມ່ນ. ແຈ່ວກົບແຈ່ວຂຽດ ຕົ້ມປອກຕົ້ມປາຊີ້ເນາະ. ເປັນເບິດ. ຫາກສ່ຳນັ້ນນີ້ກໍຖືວ່າໂອເຄແລ້ວເນາະທຸກຄົນ. ຖືວ່າທາງເຈົ້ານີ້ກໍມີພື້ນຖານໃນການເຮັດຢູ່ຄົວກິນແລ້ວເນາະ. ໂດຍ. ສາມາດເປັນແມ່ສີເຮືອນໄດ້ແລ້ວ. ໂດຍ ແນວໃດກໍຖ້າວ່າເພິ່ນທັກມາກໍຢ່າລືມຕອບເພິ່ນນຳເນາະ. ໂດຍ. ນັບຕັ້ງແຕ່ມື້ນີ້ເປັນຕົ້ນໄປກໍອາດຈະບໍ່ໄດ້ງຽບຄືແຕ່ເກົ່າເນາະ. ຍັງບໍ່ຮູ້. ພ້ອມແລ້ວບໍ່? ໂດຍ. ພ້ອມຮັບມືກັບໜຸ່ມໆແລ້ວບໍ່? ພ້ອມຕອບແຊັດເພິ່ນແລ້ວເນາະ. ໂດຍ. ແນວໃດກໍສູ້ໆເນາະ ເປັນແມ່ລ້ຽງດ່ຽວເດ້. ໂດຍ. ຫາກຕອນນີ້ກໍຢາກໄດ້ຄູ່ຄີງມາແບບສັງສານຳຊີ້ບໍ່? ແມ່ນ. ຖານະບໍ່ກ່ຽວບໍ່? ຖານະບໍ່? ແມ່ນ. ກະຢາກໃຫ້ມີແດ່ຫັ້ນນະ. ຢາກໃຫ້ມີກວ່າເຮົາບໍ່ ຫຼືວ່າ? ແມ່ນ ຢາກໃຫ້ມີກວ່າເຮົາຫັ້ນນະ. ຄືເຮົານີ້ກໍເວົ້າໄປຕາມຕົງເລີຍວ່າແບບ ຄືທີ່ເຫັນເນາະ ພໍໄດ້ກິນ. ໂດຍ. ພໍໄດ້ກິນ. ບໍ່ມີເກັບເລີຍ. ບໍ່ມີເກັບ ມີແຕ່ກິນຢ່າງດຽວ. ໂດຍ ເອົາແບບລ້ຽງລູກໃຫ້ລອດກ່ອນເນາະ. ໂດຍ ຕອນນີ້ບໍ່ຄິດຫຍັງຫຼາຍເນາະທຸກຄົນເນາະ. ກໍໂອເຄທຸກຄົນ ສຳລັບຄລິບນີ້ກໍຖືວ່າໂອ້ລົມກັບສາວໂສດເພິ່ນດົນພໍສົມຄວນ. ໂດຍ ມີແຕ່ວ່າມື້ໜ້າມື້ໃດມີວຽກກໍຊິມາຫາໃໝ່ເດີ. ໂດຍ ໂດຍ ສະບາຍດີ.